ມາຮອບຄ່ຳ ມື້ນີ້ເຮົາຊິມາຕິດສະຕິກເກີ ແມ່ນບໍ່ເອັດ ວ່າຊິຕິດແບບໃດກັນ ມາເບິ່ງມາ ສອນວິທີຕິດສະຕິກເກີເດີ ຜູ້ໃດຮູ້ແລ້ວກະບໍ່ເປັນຫຍັງ ຜູ້ໃດບໍ່ຮູ້ກະຮຽນເອົາເດີ. ມານີ້ ສະຕິກເກີນີ້ເຮົາຊິຕິດບໍ່ໄດ້ໃສ່ນ້ຳເດີ ເພາະວ່າເຮົາເຫັນຄົນອື່ນຕິດນະ ເຂົາຕິດໃສ່ນ້ຳ ໃສ່ແຊມພູ ແລ້ວກໍເອົາໄດເປົ່າ ເຮົານີ້ບໍ່ໄດ້ຕິດໃສ່ນ້ຳ ເຮົານີ້ຊິຕິດແບບແຫ້ງໆ ແບບສົດໆເລີຍ ພໍດີເຮົາກໍລອກອອກເລີຍໂລດ. ຄັນແມ່ນວ່າຜູ້ບໍ່ຊຳນານແດ່ກະ ຖ້າເຮົາບໍ່ໄດ້ສອນເນາະ ຕັດເປັນຂໍ້ ມັນຕັດຕາມຂໍ້ມັນນີ້ແຫຼະ ຕາມຂໍ້ສະຕິກເກີນີ້ເນາະ ເອົາມີດຕັດ ຕັດ ແລ້ວກໍຄ່ອຍມາແປະ. ແຕ່ນີ້ເຮົາຊຳນານແລ້ວ ເຮົາກໍເລີຍມາແກະມາເລີຍ ແລ້ວກໍມາວັດໃສ່ວ່າມັນຢູ່ຊ່ວງໃດ ຂອງຊ່ວງໃດ ປະມານໃດ ມັນໄດ້ແລ້ວ ເຮົາກໍຈ້ຳໃສ່ກ່ອນສ່ວນໜຶ່ງ ນີ້ ຊິປະມານນີ້ເນາະ ເຮົາກະໃສ່ມື ຫຼືວ່າໃສ່ຜ້າກໍໄດ້ ເຮົາຖະໜັດມືກໍເອົາມືລີດ ລີດໄປ ໄລ່ໄປ ໄລ່ໄປ ຄ່ອຍໄລ່ໄປ ຢ່າໃຫ້ມັນມີອາກາດ ຄ່ອຍໄລ່ໄປເດີ ຄ່ອຍໄລ່ຄ່ອຍລີດໄປ. ສະຕິກເກີຕົວນີ້ມັນນ້ອຍ ມັນກໍຊິຕິດງ່າຍ ສະຕິກເກີແມ່ນເປັນປີ 23 ນີ້ ມັນບາງລຸ້ນມັນໃຫຍ່ກໍຕິດຍາກຄືກັນ ຕົວໃດມັນໃຫຍ່ເຮົາກໍໃສ່ແຊມພູເອົາຄືກັນກັບເຂົາກໍໄດ້ ມັນກໍຊິສະດວກ ແຕ່ເຮົາສະດວກຕົວນີ້ ເຮົາກໍເລີຍເຮັດຕົວນີ້. ຜູ້ໃດຍັງບໍ່ເຄີຍເຮັດ ລອງເຮັດເບິ່ງເດີ. ໂອເຄ ຊິອອກມາປະມານນີ້ເນາະ. ນີ້ ຕົວນ້ອຍໆນີ້ຕິດງ່າຍຢູ່ດອກ. ໂອເຄ ດຽວຖ້າເບິ່ງຕອນມັນແລ້ວເລີຍເນາະ. ຮຽບຮ້ອຍເນາະ ເກັບງານແລ້ວ ຈົບແລ້ວເນາະ. ຊິອອກມາປະມານນີ້ ຖືວ່າບໍ່ມີຟອງອາກາດເດ້.